ຢູ່ບ້ານນອກນະ ບໍ່ມີດອກຈານໜຶ່ງສີ່ຫ້າຕອນນະ. ມັນມີຜູ້ສານ. ສະບາຍດີທ່ານ. ຕາງໜ້າຄະນະພັກລັດຖານ, ຂ້າພະເຈົ້າຂໍລາຍງານສະພາບການຈັດຕັ້ງປະຕິບັດວຽກງານຮອບດ້ານໄລຍະຜ່ານມາໂດຍຫຍໍ້ ຄືດັ່ງນີ້. ກຸ່ມຈຸດສຸມພັດທະນາສົບເຮືອງ ແມ່ນກຸ່ມຈຸດສຸມຂອງລັດຖະບານ ເຊິ່ງຕັ້ງຢູ່ທິດຕາເວັນອອກສຽງເໜືອ, ຫ່າງຈາກເທດສະບານເມືອງປະມານ 52 ກິໂລແມັດ. ມີເນື້ອທີ່ທັງໝົດ 21,880.2 ເຮັກຕາ. ພື້ນທີ່ສ່ວນໃຫຍ່ແມ່ນເປັນເຂດພູດອຍພູສູງ ຫ້ວຍຊັນ. ອາຊີບຕົ້ນຕໍຂອງປະຊາຊົນສ່ວນຫຼາຍແມ່ນຍຶດຖືອາຊີບເຮັດໄຮ່ປູກເຂົ້າ, ປູກພືດ ແລະ ລ້ຽງສັດ, ບໍລິການຈຳນວນໜຶ່ງ. ຈຸດສຸມສົບເຮືອງປະກອບມີເກົ້າບ້ານ, ມີ 653 ຄອບຄົວ, ພົນລະເມືອງທັງໝົດ 3,574 ຄົນ, ຍິງ 1,620 ຄົນ. ທ່ານແຂວງ ບັນດາສະຫາຍໃນສະພາການເລືອກຕັ້ງ, ສະມາຊິກສະພາແຫ່ງຊາດ, ບັນດາສະຫາຍຄະນະນຳຂອງເມືອງ, ສະຫາຍເລຂາຄະນະພັກຮາກຖານທຸກບ້ານ. ພວກເຮົາເຂົ້າໄປທຳລາຍປ່າສະຫງວນນີ້ ພວກເຮົາຊິບໍ່ມີນ້ຳກິນແຫຼະ ດຽວນີ້. ດຽວນີ້ເຮົາອຶດນ້ຳເລີຍເດ້. ຍ້ອນຫຍັງ? ຍ້ອນການທຳລາຍປ່າ. ດັ່ງນັ້ນພວກເຮົາຍັງຊິສືບຕໍ່ອີກບໍ່ ທຳລາຍປ່າໄມ້? ລຸ້ນລູກລຸ້ນຫຼານລຸ້ນເຫຼນພວກເຮົາຕໍ່ໄປຈະບໍ່ມີນ້ຳກິນ ຄັນພວກເຮົາຍັງສືບຕໍ່ທຳລາຍປ່າ. ອັນນີ້ ດັ່ງນັ້ນຂ້າພະເຈົ້າເຫັນວ່າອັນນີ້ເປັນອັນດີ ແລະ ເປັນໂອກາດທີ່ວ່າໄດ້ມາ. ອັນໜຶ່ງຄືອາກາດດີ ອາກາດສົດແທ້ໆ ບໍ່ມີບ່ອນໃດຄືບ່ອນນີ້. ທີສອງມາ ເຮົາຍ້າຍໄປແລ້ວບໍ່ມີພື້ນທີ່ທຳ. ຂ້າພະເຈົ້າຕາງໜ້າໃຫ້ແກ່ຄະນະບໍລິຫານງານເມືອງ ຂໍອະນຸຍາດລາຍງານສະພາບການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງກອງທັບແຂວງ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງເມືອງວຽງຄຳ ໂດຍສັງເຂບຄືດັ່ງນີ້. ເມືອງວຽງຄຳເປັນເມືອງພື້ນຖານປະຕິວັດ, ເປັນເມືອງວີລະຊົນ, ເປັນເມືອງໜຶ່ງທີ່ຂຶ້ນກັບແຂວງຫຼວງພະບາງ ແລະ ເປັນເມືອງໜຶ່ງໃນສີ່ເມືອງຍາກຂອງແຂວງຫຼວງພະບາງ, ເຊິ່ງຕັ້ງຢູ່ທິດຕາເວັນອອກສຽງເໜືອ, ຫ່າງຈາກເທດສະບານແຂວງປະມານ 200 ກິໂລແມັດ, ມີເນື້ອທີ່ທັງໝົດ 2,143.67 ກິໂລແມັດ. ພື້ນທີ່ສ່ວນໃຫຍ່ເປັນເຂດພູດອຍສູງຊັນ ລວມ 78.27% ຂອງພື້ນທີ່ທັງໝົດ. ມີລະດັບສະເລ່ຍຄວາມສູງຈາກນ້ຳທະເລສູງສຸດແມ່ນ 1,054 ແມັດ ແລະ ຈຸດຕ່ຳສຸດແມ່ນ 397 ແມັດ. ເປັນເມືອງທຸກຍາກ, ປະຊາຊົນຕັ້ງບ້ານຢູ່ກະແຈກກະຈາຍຕາມຫ້ອງພູ, ປະກອບມີທັງໝົດ 71 ບ້ານ, ແບ່ງອອກເປັນເກົ້າກຸ່ມບ້ານ, ມີ 4,927 ຄອບຄົວ, ປະຊາກອນທັງໝົດມີ 29,589 ຄົນ, ຍິງ 14,498 ຄົນ, ແຍກຕາມເຜົ່າ, ມີເຜົ່າລາວລຸ່ມກວມ 10.87%, ເຜົ່າກຸມຸ 77.34%, ເຜົ່າມົ້ງ 10.81%, ເຜົ່າແທນ 0.98%. ອາຊີບຕົ້ນຕໍຂອງປະຊາຊົນແມ່ນຖືເອົາການເຮັດໄຮ່ປູກເຂົ້າ, ປູກພືດ, ລ້ຽງສັດ ແລະ ການບໍລິການຈຳນວນໜຶ່ງ. ເປັນເຂດທີ່ມີອາກາດຊຸ່ມເຢັນ, ມີປ່າໄມ້ຂຽວສົດງົດງາມຕະຫຼອດປີ, ມີຫ້ວຍນ້ຳຫຼາຍສາຍ ເໝາະສົມໃນການປູກພືດ. ຂ້າພະເຈົ້າຂໍຕາງໜ້າໃຫ້ ນ ສະແດງຄວາມຂອບອົກຂອບໃຈມາຍັງຄະນະພັກຄະນະນຳ ຕົວຂອງເມືອງ ຕະຫຼອດເຖິງຜູ້ມີສິດບ່ອນບັດເລືອກຕັ້ງ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ກະໄດ້ມາເຂົ້າຮ່ວມກັນທີ່ນີ້ເປັນຈຳນວນຫຼາຍ ເພື່ອໃຫ້ພວກຂ້າພະເຈົ້າ ໃນຖານະທີ່ເປັນຜູ້ສະໝັກຮັບເລືອກຕັ້ງ ໄດ້ມີໂອກາດສະເໜີແນະຕົວເອງ ແລະ ກະໄດ້ຮັບຟັງກ່ຽວກັບການລາຍງານກ່ຽວກັບຜົນສຳເລັດໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ. ໃຊ້ລະເຈັດບ້ານ ມີສຸກສາລາໜຶ່ງແຫ່ງ ມີໂຮງຮຽນມັດທະຍົມຕົ້ນໜຶ່ງແຫ່ງ ເຊິ່ງມີ ທ່ານຜູ້ສະໝັກຮັບເລືອກຕັ້ງ ບັນດາສະຫາຍຄະນະນຳຂອງເມືອງ ເມືອງວຽງຄຳ ທີ່ຮັກແພງ. ເອົາ ເຊີນເນາະ ເພິ່ນຈະມອບເລີຍ ເຊີນ. ນີ້ ນັ່ງຢືນໄປເລີຍ. ເອົາ ຕົບມືແດ່ເດີ. ເອົາແຕ່ລະບ້ານຄົບໝົດແລ້ວຫວາ ເຈັດແປດບ້ານນະ. ໄປບ້ານຊາຢູ່ເຈພຸ້ນເນາະ. ນະ ມາຮັບເອົານຳເພິ່ນແມ່ ມາຮັບເອົານຳເພິ່ນ. ຍັງມາຮັບເອົານຳເພິ່ນພີ້ ບຸນນຳກໍມາຮັບນຳເພິ່ນ.